ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະເດີນທາງໄປເຊກອງ. ຈຸດປະສົງວັນນີ້ເຮົາໄປກະເພື່ອໄປຮັບເອົາເຄື່ອງ ເຄື່ອງທີ່ FC ຈາກຝັ່ງໄທເພິ່ນຝາກມາຮອດໄປສະນີເຊກອງແລ້ວ. ກະດົນແລ້ວເນາະ ເພິ່ນຝາກມາໃຫ້ ແຕ່ວ່າເຮົາຍັງບໍ່ທັນມີໂອກາດລົງໄປເອົາ ກະເລີຍວັນນີ້ລະຕັດສິນໃຈລົງໄປເອົາ. ແຕ່ກ່ອນຫັ້ນເຮົາຄິດວ່າຊິໃຊ້ຄົນບ້ານເຮົາທີ່ເຮັດວຽກຢູ່ປາກຊ່ອງ ແຕ່ວ່າເຮົາຖາມຄືນ ເຊັດຄືນຫາເພິ່ນ ເພິ່ນວ່າຕົວເອງບໍ່ໄດ້ເມືອແລ້ວ ກະເລີຍຕັດສິນໃຈລົງໄປເອົາດ້ວຍຕົນເອງເນາະ. ຕອນນີ້ຂ້ອຍກະຢູ່ໃນລະຫວ່າງກາງທາງກາງປ່າເນາະ ທຸກຄົນເບິ່ງນີ້ ປ່າໃຫຍ່ດົງຕຶບເນາະ. ໄລຍະທາງຈາກບ້ານເຮົາໄປຫາເຊກອງນີ້ 200 ກິໂລແມັດ ຫຼືວ່າຢາກເຂົ້າ 300 ເລີຍເນາະ ຄວາມມັນໄກ. ໄລຍະທາງຈາກບ້ານໄປຫາເມືອງນີ້ຍາກສຸດ ຈາກເມືອງໄປຫາເຊກອງນີ້ໄຄແນ່ເນາະ. ແລ້ວຈັ່ງໃດກະມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມການເດີນທາງຂອງຂ້ອຍເນາະ ວ່າເປັນຈັ່ງໃດ. ແລ້ວກະມາລຸ້ນມາເບິ່ງນຳກັນວ່າເຄື່ອງອີ່ຫຍັງທີ່ເພິ່ນຝາກມາໃຫ້. ມາຮອດກະລຶມນີ້ພໍດີ 12 ໂມງ ເພາະວ່າເຮົາຂີ່ລົດຄ່ອນຂ້າງຊ້າແດ່. ປົກກະຕິນີ້ເຮົາຂີ່ລົດຈາກບ້ານຮອດກະລຶມນີ້ປະມານ 10 ໂມງ ແຕ່ວ່າວັນນີ້ນີ້ຄ່ອນຂ້າງຊ້າ. ກິນເຂົ້າທ່ຽງຢູ່ນີ້ເລີຍ. ມາທຸກຄົນ ມາກິນເຂົ້າທ່ຽງ. ເຂົ້າຫໍ່ມາແຕ່ບ້ານ. ຢາກໄດ້ເງິນສົດ ເທົ່າໃດ? ເອົາບໍ່? ອັນນັ້ນ ບໍ່ເອົາຕິເນາະ. ເອົາບໍ່? ໃຊ່ບໍ່? ເອົາເທົ່າໃດ? ເຂົາບໍ່ມີເງິນເລີຍ ເອົາເທົ່າໃດ? ບໍ່ມີເງິນ. ເອົາເທົ່າໃດ? ຈັບ ແຕ່ເນາະ ຈັບ ມາ 10 ລ້ານ. ປ້າ ທຸກຄົນ ມັນເຈື່ອນຫຼາຍຂະໜາດນີ້ ແຕ່ວ່າບ່ອນທາງນີ້ເຂົາເຈົ້າແປງແລ້ວ. ຈາກເມືອງກະລຶມຫາເຊ ກອງນີ້ທາງມີຂີ້ຝຸ່ນ ທາງທີ່ເຂົາເຈົ້າເຮັດໃໝ່. ຄັນລົດໃຫຍ່ກາຍເຮົານີ້ ໂອ້ ເຕັມເລີຍຝຸ່ນ. ຄັນຊ່ວງໜ້າຝົນກໍເຕັມແຕ່ຂີ້ຕົມອີກບໍລິເວນນີ້. ຕອນນີ້ຍັງແຄ່ແນ່ ຝຸ່ນບໍ່ເລິກ. ຄັນຮອດເດືອນ 3 ເດືອນ 4 ຝຸ່ນນີ້ໂຄດເລິກເລີຍ. ເຊກອງ ເຊກອງ ເມື່ອເອົາໄມ້ກະເຈົ້າ ອໍ ເຮົາຕັກ ຮອດນ້ຳເຊກອງນີ້ພໍດີ 2 ໂມງແລງເລີຍທຸກຄົນເອີຍ. ໂອ້ຍ ຂົວນີ້ຖ້າວ່າຊ່ວງໜ້າຝົນນີ້ມັນຖ້ວມເບິດ ແຕ່ວ່າມັນບໍ່ໄດ້ເອົາໄປເດ້. ໂອ້ ສຽວແຮງເດ້. ເຮົາຂີ່ລົດບ່ອນອັນຂົວເຫຼັກອັນນີ້. ໂອ້ ທາງຝຸ່ນແຮງ. ອັນນີ້ຮ້ານທີ່ເຮົາເຄີຍພັກເຄີຍນອນ. ບໍ່ຖ່ານຫີນທີ່ເມືອງກະລຶມ ມັນຈະຢູ່ນີ້ແຫຼະ ເຂົາເອົາ. ອະນາຄົດຂ້າງໜ້ານີ້ເຂົາເຮັດອັນທາງກະງ່າຍ ເພາະວ່າຫີນຢູ່ນີ້ຫຼາຍ. ມີແຕ່ຫີນເບິດເລີຍບໍລິເວນນີ້. ອັນນີ້ຈັກຍຳໄວ້. ຢູ່ນີ້ອີກຈຸດໜຶ່ງ ບ່ອນທີ່ເຂົາເຈົ້າເອົາອັນຫີນ ນີ້ ເປັນຊັ້ນເປັນຊັ້ນເລີຍ. ສອງຈຸດ ເປັນຈຸດທີ່ກວ້າງສຸດເລີຍຂອງເມືອງກະລຶມ. ລົດຂົນສົ່ງ. ຕອນນີ້ຫາກະຮອດບ້ານໂພນ ຮອດ 5 ໂມງແລງເລີຍທຸກຄົນເອີຍ. ຄວາມຊ້າເຮົາອອກຄັ້ງນີ້ ບັນຍາກາດຕອນ 5 ໂມງປາຍທຸກຄົນ ອາກາດດີຂະໜາດ. ແຖວນີ້ນີ້ສ່ວນຫຼາຍເຂົາປູກຢາງພາລາ. ພໍດີມາຮອດເຮືອນຂອງນ້າບ່າວກັບນ້າສາວນີ້ 6 ໂມງເນາະ. ອັນນີ້ກໍຄືໝູ່ບ້ານ ບ້ານຍຶບເນາະ ບ້ານຍຶບ. ຂ້ອຍມາພັກຢູ່ນີ້ ຢູ່ເຮືອນຂອງນ້າບ່າວກັບນ້າສາວ ແຕ່ວ່າບໍ່ມີຄົນຢູ່ໃນເຮືອນ ເຂົາອອກໄປກຣີດຢາງເບິດແລ້ວ. ເຮົາມີແຕ່ນັ່ງຖ້າຢູ່ນີ້ແຫຼະ. ຮູ້ສຶກວ່າຫິວເຂົ້າແລ້ວທຸກຄົນເອີຍ. ວຽກທີ່ເຂົາເຈົ້າເຮັດຢູ່ນີ້ມີແຕ່ກຣີດຢາງເນາະ ຕອນແລງແບບນີ້ກຣີດ ແລ້ວກະຕອນເຊົ້າມາໄປກູ້ຂາຍອີກ. ທຸກຄົນເຫັນບໍ່ ເຂົາປະຄຸນີ້ ຄຸຢາງ. ຢາງຂອງບໍລິສັດຫວຽດ. ອາກາດມືດແລ້ວ ແຕ່ເຮົາຊິລົງໄປອາບນ້ຳກ່ອນ ແລ້ວຈຶ່ງຄ່ອຍນອນພັກຜ່ອນ. ຮູ້ສຶກວ່າເມື່ອຍແຮງ ຕອນນີ້ນີ້ເຈັບຫຼັງ ນັ່ງດົນບໍ່ໄດ້ແຫຼະ ແຮງຂີ່ລົດໄກບໍ່ໄຫວທຸກຄົນເອີຍ. ເຈັບຫຼັງນີ້ໄດ້ເດືອນປາຍແລ້ວ ບໍ່ເຊົາເລີຍ. ຕອນນີ້ເຮົາກະອາບນ້ຳລຽບຮ້ອຍ ແຕ່ເຮົາກິນເຂົ້າແລງ ນີ້ ກິນກັບນ້ອງຊາຍ. ມາ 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 ມາກິນເຂົ້າແລງນຳກັນ. ໝົດຈ່າ ຢ່າ ຢ່າ ຢ່າມາ ຈ່າ ຈ່າ ກໍຈ່າ ຈ່ານີ້ ມ່ວງໄວ້ ເອີຍ ມາເລີຍຈ້າ ມາເຮົາກໍໂຮມອຸ່ນ ແລ້ວຍອກອັນນີ້ກວ່າ ຕັກໃຫ້ຈ້າ ເຄີຍ 4 ໂມງ ຕັກໃຫ້ຈ້າ. ເບຍລາວ ຖືກຕ້ອງແມ່ນແລ້ວ. ນ້າບ່າວກັບນ້າສາວ ອັນນີ້ເປັນນ້ອງສາວຂອງແມ່ເຮົາ ມາຢູ່ນີ້. ຖ້າວ່າໃຜໄດ້ເບິ່ງຄລິບກ່ອນໆ ກໍໜ້າຈະຮູ້ ເພາະວ່າເຮົາກະໄດ້ມາພັກຢູ່ເຮືອນຂອງນ້າບ່າວນ້າສາວຄືກັນ 3-4 ປີທີ່ແລ້ວ ຊ່ວງເຮົາມາແຕ່ຫວຽດໃໝ່ໆ ກະມາພັກຢູ່ເຮືອນເພິ່ນ ມານອນໄຮ່ນອນປ່ານີ້ແຫຼະ. ສຳລັບວັນນີ້ກໍເປັນວັນເສົາມື້ໃໝ່ເນາະ ບາງທີນີ້ເຮົາກໍຍັງໄດ້ນອນຢູ່ນີ້ເນາະ ຖ້າວ່າບໍ່ໄດ້ໄປທາງໃດ ເພາະວ່າມື້ນີ້ກໍຖືກມື້ວັນທິດ ເຂົາຍັງບໍ່ທັນເປີດອັນນັ້ນ ຫ້ອງການໄປສະນີ ເຮົາກໍບໍ່ສາມາດເຂົ້າໄປເອົາເຄື່ອງໄດ້ ຕ້ອງໄດ້ລໍຖ້າມື້ອື່ນເນາະ ມື້ວັນຈັນ ເພາະວ່າເຮົາລົງມາຈາກບ້ານນີ້ຖືກວັນເສົາເນາະ ເຮົາບໍ່ໄດ້ເບິ່ງວັນເນາະ ວັນທີ່ເຂົາເຂົ້າການຫັ້ນນະ ກໍເລີຍຕ້ອງໄດ້ລົງມາຖ້າ ມື້ອື່ນຈຶ່ງຄ່ອຍໄປເອົາເຄື່ອງຫັ້ນເນາະ. ແລ້ວກະສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ແຫຼະ ຈັ່ງໃດກະຂໍຂອບອົກຂອບໃຈ FC ທີ່ຄອຍຮັບຊົມຄລິບຂອງເຮົາເນາະ ແລ້ວສຸດທ້າຍນີ້ນີ້ ຢາກອວຍໄຊໃຫ້ພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດຫຍັງຫຍັງກະຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກະຂໍໃຫ້ສົມຫວັງທຸກປະການເນາະ ຈັ່ງໃດກະຂອບໃຈຫຼາຍໆອີກຄັ້ງເນາະ. ບາຍບາຍ ພົບກັນໃນຄລິບຕໍ່ໄປ.